ກຳເນີດມະນຸດ ກະຂໍໃຫ້ໄດ້ຊື່ວ່າສີສຸ ອັນ ເຈ້ຍ ເອີ້ນ ຢາສູບ ກະດານ ກະເປົາເງິນ ເງິນ ຂອງ ກ້ອງຖ່າຍຮູບ ຖ່າຍຮູບ ຮູບ ນີ້ ກັບໄຟ ໄຟ ໂມງ ບິກ ຍ່າງ ປຶ້ມ ວ່າ ແວ່ນຕາ ຕາ ປ່ອງຢ້ຽມ ຕັ່ງ ໂຕະ ອັນນີ້ແມ່ນຫຍັງ? ອັນນີ້ແມ່ນບິກ. ອັນນີ້ເອີ້ນວ່າຫຍັງ? ອັນນີ້ເອີ້ນວ່າສໍດຳ. ອັນນີ້ແມ່ນຫຍັງ? ອັນນີ້ແມ່ນບິກ. ອັນນີ້ເອີ້ນວ່າຫຍັງ? ອັນນີ້ເອີ້ນວ່າສໍດຳ. When giving the name of something or the translation of something, Lao requires the secondary verb ວ່າ. Used this way, it means thus or as follows. ອັນນີ້ເອີ້ນວ່າຍົນ means this is called an airplane. Fish ແປວ່າປາ means fish means ປາ. Without the ວ່າ, the meanings change. ຂ້ອຍເອີ້ນລາວ means I called him, but if you added the ວ່າ in there, it would be ຂ້ອຍເອີ້ນວ່າລາວ, which would mean I am called Lao. Or another example, ຂ້ອຍແປໜັງສື simply means I translate papers, but putting ວ່າ in there wouldn't make any sense. ອັນນີ້ແມ່ນໂຕະບໍ່? ບໍ່, ອັນນັ້ນບໍ່ແມ່ນໂຕະ. ຄັນຊັ້ນເອີ້ນວ່າຫຍັງ? ເອີ້ນວ່າຕັ່ງ. ອັນນີ້ແມ່ນໂຕະບໍ່? ບໍ່, ອັນນັ້ນບໍ່ແມ່ນໂຕະ. ຄັນຊັ້ນເອີ້ນວ່າຫຍັງ? ເອີ້ນວ່າຕັ່ງ. ພາສາລາວ watch ແປວ່າຫຍັງ? ພາສາລາວ watch ແປວ່າໂມງ. ພາສາລາວ watch ແປວ່າຫຍັງ? ພາສາລາວ watch ແປວ່າໂມງ. ອັນນັ້ນແມ່ນຂອງໃຜ? ອັນນັ້ນແມ່ນຂອງຂ້ອຍ. ອັນນີ້ແມ່ນຂອງເຈົ້າບໍ່? ເຈົ້າ, ແມ່ນແລ້ວ. ອັນນັ້ນແມ່ນຂອງໃຜ? ອັນນັ້ນແມ່ນຂອງຂ້ອຍ. ອັນນີ້ແມ່ນຂອງເຈົ້າບໍ່? ເຈົ້າ, ແມ່ນແລ້ວ. ຂອງ means things. It is used to show possession or ownership. In some cases, it can be translated as of or belonging to. For example, ຂອງໃຜ, whose, ຂອງຂ້ອຍ, mine, ຂອງເຈົ້າ, yours, ປຶ້ມຂອງຂ້ອຍ, my book, ປະຕູຂອງເຮືອນ, door of the house. Note, you can also simply say ປຶ້ມຂ້ອຍ to mean my book, or ປະຕູເຮືອນ to mean door of the house, because a pronoun following a noun implies ownership. ໄປເກີດໃນກຳເນີດມະນຸ